ຫັນບໍ່ທຸກຄົນ ລອຍຕູ້ເດີທຸກຄົນເດີ. ນີ້ຄືຮູຈິລໍເນາະ ແຕ່ມັນເປັນແບບນີ້. ກ່ອນຈະໄປຊົມຄລິບວິດີໂອ ຢ່າລືມ ສະບາຍດີທຸກຄົນເນາະ ມື້ນີ້ເຮົາໄປໄລ່ລ່າຈິລໍ ຢູ່ແຖວເລົ້າປ່າພີ່ນ້ອງເອີຍ. ເຮົາຈະໄລ່ລ່າໃນມື້ນີ້ຕັ້ງແຕ່ 1 ໂມງເປັນຕົ້ນໄປເນາະ ໃຫ້ໄດ້ 100 ໂຕ. ເຮົາຊິໄດ້ຫຼືບໍ່ ໄປຕາມຄວາມຝັນ. Let's go. ຕອນນີ້ເຮົາໄປເລີຍທຸກຄົນ Let's go. ນີ້ຄືທາງໄປຫາຈິລໍ. ແລະ ໂຕນີ້ແມ່ນເສັ້ນທາງທີ່ເຮົາໄປຫາຈິລໍ, ແຕ່ວ່າເສັ້ນທາງໂຕນີ້ເປັນເສັ້ນທາງລົດຈັກທີ່ວ່າສາມາດໄປໄດ້ເນາະ, ແຕ່ວ່າເສັ້ນທາງໂຕນີ້ລົດໃຫຍ່ໄປບໍ່ໄດ້ເລີຍທຸກຄົນເນາະ ເພາະວ່າມັນຈະມີຮ່ອງ ມັນຈະມີຂຸມເນາະ. ແຕ່ວ່າຕອນນີ້ກຳລັງເດີນທາງໄປຫາຈິລໍຢູ່ແຖວພູເນາະ, ແຕ່ວ່າຕອນນີ້ເຮົາຈະປັບ ເພາະວ່າມັນຈະມີທາງຫາຍແນ່ເນາະທຸກຄົນເນາະ. ແຕ່ວ່າຕອນນີ້ກໍຮອດແລ້ວບ່ອນຫາຈິລໍ ນີ້ເລີຍທຸກຄົນເນາະ. ຕອນນີ້ກໍມາຮອດບ່ອນທີ່ເຮົາຢາກຊອກຈິລໍ ໄລ່ລ່າໃນມື້ນີ້ໃຫ້ຮອດ 100 ໂຕ. ຖ້າຝົນບໍ່ໄດ້ຕົກຕ້ອງໄດ້ເນາະ, ຖ້າຝົນຕົກນີ້ແລ້ວເລີຍທຸກຄົນ. ຕອນນີ້ບັນຍາກາດກໍເລີ່ມມືດຄຶ້ມເນາະ. ນີ້ເລີຍທຸກຄົນ ໝູ່ເຮົາພຸ້ນນະ ແຍກຍ້າຍກັນໄປເນາະທຸກຄົນເນາະ, ຕ່າງຄົນຕ່າງໄປເນາະ. ວ່າຄວາມຝັນແຕ່ລະຄົນນະ ໃຫ້ໄດ້ 100 ໂຕທຸກຄົນ. ນີ້ ເຫັນແລ້ວທຸກຄົນ ນີ້ນະ ນີ້ທຸກຄົນ ບ່ອນມັນຢູ່ເນາະ. ໂອເຄ ເຮົາຈະຂຸດເລີຍ. ຕອນນີ້ເຮົາໄດ້ແລ້ວໜຶ່ງໂຕນະທຸກຄົນເນາະ ນີ້ເລີຍ. ນີ້ທຸກຄົນ ໜຶ່ງໂຕແລ້ວເນາະ. ຕອນນີ້ເຮົາຂຸດໄປຫຼາຍເຕີບນາທີແລ້ວເນາະ, ແຕ່ຫາກໍໄດ້ແຕ່ຫ້າໂຕທຸກຄົນ. ເພື່ອຊິຮອດ 100 ໂຕ ຄວາມຝັນເປົ້າໝາຍຄື 100 ໂຕ. ໂອເຄທຸກຄົນ ຖ້າວ່າໄດ້ຂຸມມັນຫຼາຍໆ ເຮົາກໍຊິໄດ້ຫຼາຍເນາະ ເພາະວ່າເຮົາຊອກຢູ່. ນີ້ເລີຍທຸກຄົນ ນີ້ຄືຮູຈິລໍເນາະ. ນີ້ໆ ຊູມເອົາ ຊູມເອົາໄປ. ນີ້ຄືຮູຈິລໍເນາະ ແຕ່ມັນເປັນແບບນີ້. 1 ນາທີເດີທຸກຄົນເດີ. ເຮົາຂຸດປະມານ 30 ວິໄດ້ເລີຍເນາະທຸກຄົນເນາະ. ຖ້າວ່າໄດ້ຮູຈິລໍຫຼາຍໆນີ້ນະ ເຮົາຊິໄດ້ຫຼາຍເນາະ. ນີ້ທຸກຄົນ ນີ້ກໍຄືຮູຈິລໍເນາະທຸກຄົນເນາະ. ໂອເຄ ເຮົາຊິຂຸດ. ນີ້ທຸກຄົນ ນີ້ ໄດ້ແລ້ວພີ່ນ້ອງ. ນີ້ຈິລໍປາ ຍັງຮູໜຶ່ງເນາະ. ນີ້ຍັງຮູນີ້. ໂຕນີ້ມັນມີສອງຮູທຸກຄົນ. ຮູໂຕນີ້ເຮົາໄດ້ແລ້ວ ເຮົາຊິຂຸດເບິ່ງຮູໂຕນີ້ ຢ້ານມັນຊ້ອນກັນເນາະ. ແຕ່ວ່າມັນບໍ່ໄດ້ຢູ່ ມັນແຍກເນາະ ມັນບໍ່ໄດ້ຢູ່ນຳກັນ. ໂອ້ຍທຸກຄົນ ໂອ້ ຮູໂຕນີ້ເນາະ ມັນມີສອງໂຕທຸກຄົນ. ອັນນີ້ໂຕແມ່ເນາະ ນີ້ ປາທຸກຄົນ ພໍດີເຮົາໄດ້ 21 ໂຕທຸກຄົນເນາະ. ສະເພາະຮູນີ້ມັນມີສອງໂຕເນາະ. ນີ້ທຸກຄົນ ນີ້ເລີຍທຸກຄົນ ຈິລໍພີ່ນ້ອງ ຈິນາຍເນາະ. ຕອນນີ້ເຮົາໄດ້ເຄິ່ງໜຶ່ງແລ້ວເນາະ ເຮົາໄດ້ 50 ໂຕແລ້ວທຸກຄົນ ຍັງ 50 ໂຕ. ປໍ ທຸກຄົນ ຍັງ 50 ໂຕ ມັນບໍ່ແມ່ນງ່າຍເດ້. ເຮົາຫາໄດ້ 2 ຊົ່ວໂມງປາຍ ຫາກໍໄດ້ 50 ໂຕເນາະ. ຕາເວັນມັນກໍຊິຄ່ຳແລ້ວທຸກຄົນເອີຍ. ນີ້ ນີ້ ເຮົາໄປຕັ້ງແຕ່ຊ່ຳນີ້ຕາເວັນ ແຕ່ຕອນນີ້ມັນ ປໍ ຫາກໍໄດ້ 50 ໂຕທຸກຄົນເອີຍ. ນີ້ເນາະ 50 ໂຕເດີພີ່ນ້ອງເອີຍ. ນີ້ ລຸຍຕໍ່ເນາະພີ່ນ້ອງເນາະ. ເປົ້າໝາຍຄືຢາກໄດ້ 100 ໂຕເນາະ ແຕ່ວ່າຕອນນີ້ເຮົາໄດ້ເຄິ່ງໜຶ່ງແລ້ວເນາະທຸກຄົນເນາະ. ໂອເຄ ຊິຫາຕໍ່ອີກ. ນີ້ທຸກຄົນ ໄດ້ອີກແລ້ວ ຈີລໍ ຫຼືວ່າຈີນາຍເນາະທຸກຄົນເນາະ. ຕອນນີ້ເຮົາໄດ້ເປັນ 90 ໂຕແລ້ວເດີທຸກຄົນເດີ. ແຕ່ວ່າຕອນນີ້ກະ 5 ໂມງແລ້ວທຸກຄົນ. ເຮົາໄປຕັ້ງແຕ່ 1 ໂມງຈົນຮອດ 5 ໂມງ 5 ຊົ່ວໂມງທຸກຄົນ ຍັງ 10 ໂຕທຸກຄົນເອີຍ. ຕອນນີ້ໄດ້ 90 ໂຕ ຍັງເຫຼືອ 10 ໂຕ. ເປົ້າໝາຍເຮົາຄື 100 ໂຕເນາະ. ນີ້ທຸກຄົນ ເປົ້າໝາຍ 100 ໂຕ ຕອນນີ້ໄດ້ຮອດແລ້ວເນາະ 100 ໂຕທຸກຄົນ. ນີ້ເຫັນບໍ່? ນີ້ເປົ້າໝາຍທີ່ເຮົາວາງໄວ້ນະ ຕອນນີ້ເຮັດໄດ້ແລ້ວເດີທຸກຄົນ. ໃຊ້ເວລາ 5 ຊົ່ວໂມງທຸກຄົນ. ຫິວເຂົ້າຫິວນ້ຳທຸກຄົນເດີ ເພື່ອຊິໄດ້ 100 ໂຕນີ້ນະ. ເຫັນບໍ່ທຸກຄົນ? 100 ໂຕເດີທຸກຄົນເດີ. ເຮົາໄປກັບໝູ່ເຮົາເດັກນ້ອຍນີ້ເນາະ ໄປນຳເຮົາຕະຫຼອດທຸກຄົນ. ມື້ນີ້ເປົ້າໝາຍແຕ່ລະຄົນ 100 ໂຕ ແຕ່ລາວຍັງບໍ່ໄດ້ນັບເທື່ອເນາະ ລາວຊິໄປນັບຢູ່ເຮືອນ. ຄືເຮົານະນັບເປັນທີ່ຮຽບຮ້ອຍແລ້ວເນາະ 100 ໂຕທຸກຄົນ. ເປົ້າໝາຍ 100 ໂຕເນາະ ໄດ້ແລ້ວທຸກຄົນເອີຍ. ແຕ່ວ່າຕອນນີ້ເຮົາກໍກັບຄືກັນທຸກຄົນເອີຍ ເພາະວ່າຮອດເປົ້າໝາຍແລ້ວທຸກຄົນເນາະ 100 ໂຕ. ນີ້ເຮົາເຮັດໄດ້ແລ້ວທຸກຄົນ 100 ໂຕທຸກຄົນ ເຮົາເຮັດໄດ້ແລ້ວເວີຍ ເຢ້. ມາເດີ ນີ້ທຸກຄົນ ເຂົ້າໄຮ່ເດີພີ່ນ້ອງເອີຍ ເຂົ້າເຂົາປູກເນາະທຸກຄົນເນາະ. ນີ້ຄືເຂົ້າໄຮ່ເນາະ ງາມແຮງທຸກຄົນ ບໍ່ແມ່ນເຂົ້າເຮົາເດີ ເຂົ້າເຂົາເຈົ້າເນາະ. ນີ້ທຸກຄົນ ອີກນີ້ກໍມີອີກທຳມະຊາດ ມີພູຜາທຸກຄົນເອີຍ ງາມແຮງທຸກຄົນ. ຕອນນີ້ບັນຍາກາດຕອນແລງເນາະ ນີ້ທຸກຄົນ ປາໂຕ ເຫັນທົ່ງໄຮ່ທົ່ງນາເນາະທຸກຄົນເນາະ. ນີ້ຄືນ້ຳເຊລະນອງເນາະ ທີ່ວ່າເຫັນນະເນາະ ຄືນ້ຳເຊລະນອງເນາະ ນ້ຳທີ່ວ່າໃຫຍ່ທີ່ສຸດ ຫຼຸດໜ້ອຍໜຶ່ງກັບນ້ຳຂອງເນາະທຸກຄົນເນາະ. ນີ້ບັນຍາກາດຕອນແລງສວຍແຮງທຸກຄົນ. ນີ້ເລີຍທຸກຄົນເນາະ ຕອນນີ້ພວກເຮົາກຳລັງເດີນທາງກັບນະທຸກຄົນເນາະ ແຕ່ວ່າບັນຍາກາດມັນເລີ່ມມືດແລ້ວ ເພາະວ່າເຮົາໃຊ້ເວລາ 5 ຊົ່ວໂມງທຸກຄົນ ຫາຈີລໍ ຫຼືວ່າຈີນາຍນີ້ແຫຼະທຸກຄົນເອີຍ. ແຕ່ວ່າຕອນນີ້ເຮົາກຳລັງເດີນທາງກັບເນາະ. ຕັ້ງແຕ່ບ້ານເຮົາຮອດບ່ອນເຮົາຫາຈີລໍນີ້ປະມານ 4 ກິໂລແມັດ ຫຼືວ່າ 4 ກິໂລກວ່າໆນີ້ແຫຼະທຸກຄົນເອີຍ ປະມານ 4 ຫຼັກ 4 ຫຼັກປາຍເນາະທຸກຄົນເນາະ. ແຕ່ວ່າຕອນນີ້ເຮົາກຳລັງຍ່າງນີ້ທຸກຄົນ ຍ່າງຂ້າມຫ້ວຍເນາະພີ່ນ້ອງເນາະ. ແຕ່ວ່າຈັ່ງໃດກໍຂອບໃຈທຸກໆຄົນທີ່ເບິ່ງຄລິບເຮົາແຕ່ຕົ້ນຈົນຈົບເນາະ. ເປົ້າໝາຍທີ່ເຮົາຕັ້ງໄວ້ວ່າຢາກໄດ້ 100 ໂຕ ແຕ່ວ່າຕອນນີ້ໄດ້ແລ້ວທຸກຄົນ. ແຕ່ວ່າຕອນນີ້ບັນຍາກາດເລີ່ມມືດແລ້ວເນາະ. ຈັ່ງໃດກໍພາໄປເບິ່ງຄລິບຕໍ່ໄປເນາະທຸກຄົນເນາະ. ຄລິບນີ້ກໍຄືຈົບຊ່ຳນີ້ແລ້ວທຸກຄົນເດີ ບາຍບາຍ.